ເມືອງເຊໂປນຈັດກອງປະຊຸມປະເມີນຄືນການຈັດຕັ້ງປະຕິບັດວຽກງານແຕ່ລະຫ້ອງການ. ຕອນເຊົ້າວັນທີ 24 ເດືອນເມສາ 2017 ທີ່ຜ່ານມາ, ຢູ່ສະໂມສອນຫ້ອງວ່າການປົກຄອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມປະເມີນຄືນການຈັດຕັ້ງປະຕິບັດວຽກງານແຕ່ລະຫ້ອງການຂຶ້ນຢ່າງເປັນທາງການ. ໂດຍການເປັນປະທານຂອງທ່ານ ວົງໄຊ ໄຊຍະຈັກ ຮອງເຈົ້າເມືອງເມືອງເຊໂປນ, ມີບັນດາທ່ານຫົວໜ້າຄະນະຫ້ອງການ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ 71 ຄົນ, ຍິງ 16 ຄົນ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການປະເມີນການຈັດຕັ້ງປະຕິບັດວຽກງານຂອງແຕ່ລະຫ້ອງການ, ໂດຍສະເພາະແມ່ນການຂຽນບົດສະຫຼຸບ, ບົດລາຍງານ ແລະ ແຜນການປະຈຳອາທິດໃນ 3 ເດືອນ ເພື່ອປັບປຸງແກ້ໄຂໃຫ້ໄປຕາມແບບແຜນວິທີເຮັດວຽກຂອງແຕ່ລະຫ້ອງການ ແລະ ເພື່ອໃຫ້ຫ້ອງວ່າການສັງລວມລາຍງານ ໃຫ້ການນຳຕາມສາຍຕັ້ງສາຍຂວາງ. ນອກນັ້ນ, ກອງປະຊຸມຕາງໜ້າແຕ່ລະຂົງເຂດວຽກງານກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ ເຈາະຈີ້ມບັນຫາຕ່າງໆທີ່ຄົງຄ້າງຢ່າງກົງໄປກົງມາ ເພື່ອມາປັບປຸງແກ້ໄຂໃຫ້ມີເນື້ອໃນຄົບຖ້ວນ. ສຸດທ້າຍ, ທ່ານ ວົງໄຊ ໄຊຍະຈັກ ກໍໄດ້ຂຶ້ນປະກອບຄຳຄິດຄຳເຫັນ ແລະ ໃຫ້ທິດແນວທາງໃຫ້ບັນດາທ່ານໃນກອງປະຊຸມ ພ້ອມກັນນຳເອົາເນື້ອໃນກອງປະຊຸມຄັ້ງນີ້ນຳໄປຈັດຕັ້ງປະຕິບັດເຜີຍແຜ່ເຊື່ອມຊຶມໃຫ້ພະນັກງານຫຼັກແຫຼ່ງພາຍໃນຫ້ອງການຂອງຕົນ ນຳໄປຈັດຕັ້ງປະຕິບັດຜັນຂະຫຍາຍໃຫ້ປາກົດຜົນເປັນຈິງເປັນກ້າວໆ.